ປັນຕຸ່ມແລ້ວມັນກະເປັນອັກເສບເດ້. ເປັນຕຸ່ມແລ້ວກະມັນອັກເສບ. ໂດຍ ໃສ່ຕູ້ເບິ່ງ ເບິ່ງ. ແຕ່ມັນເຊົາແລ້ວ ກິນຢານີ້ນ້ອງຊື້ໃຫ້ມື້ວານ. ອໍ ມັນບວມອັນນີ້ເນາະ. ອ້າວ ສະບາຍດີ ແລະ ສະຫວັດດີພີ່ນ້ອງປ້ອງປາຍເນາະ ເບິດສູ່ຄູ່ສູ່ຄົນ. ອ້າວ ເຮັດຫຍັງໝຸນຢູ່ເນາະ? ສະບາຍດີ ສະບາຍດີເດີ. ລົ້ມ. ໂດຍ. ແມ່ຕູ້ມາແຕ່ໃສຫັ້ນນະ? ສະບາຍດີແມ່ຕູ້. ສະບາຍດີ. ໂດຍ. ໂທ້ ເລືອດໄຫຼໄຂ້ຍ້ອຍເນາະ. ເອົາ ເມື່ອຍພີ່ນ້ອງເອີຍເນາະ. ອາກາດຮ້ອນໆແບບນີ້. ຂໍອະນຸຍາດນີ້ເນາະ. ໂດຍ ທາງນ້ອງດອກແຄ ມາແຕ່ໃສກິນນີ້? ຜັດເຂົ້າ. ຜັດເຂົ້າ. ໂດຍ. ບໍ່ເຫັນຂີ່ລົດຈັກອອກໄປກິນນີ້? ໄປສີເຂົ້າ. ໄປສີເຂົ້າ. ໂດຍ ໄປສີເຂົ້າຢູ່ບ້ານກະດັບ ແລະຕອນແລງເຂົາສີແລ້ວໄປເອົາຕອນແລງ. ອໍ ໄປສົ່ງດຽວນີ້. ໂດຍ ຄິດວ່າ ອັນນ່າ ແກ່ເຂົ້າປູກໄປໃຫ້ເຂົາເຈົ້າຊະດອກ ບໍ່ແມ່ນເນາະ? ບໍ່. ແກ່ໄປອັນສີເອງ. ໂດຍ. ອັນນ່າ ທາງຫຼັງອີ່ຫຍັງມັນຊະ? ອໍ ມັນເປັນປີກພີ່ນ້ອງເອີຍເນາະ ເວົ້າງ່າຍໆ. ອັນນີ້ໂຕທີ່ວ່າເພິ່ນ ເວລາຮູດມັນອອກ ມັນຫຼຸດມາພ້ອມກັນເບິດເລີຍເນາະ. ເຮົາຕ້ອງໄປຍີເນາະ. ໂດຍ. ໄປຍີອີກ. ສົມມຸດວ່າເຮົາເອົາໄປແບບເປັນກະສອບແບບນີ້ນະ ເຂົາເຈົ້າກໍຊິເກັບອອກ ເຮົາກໍຊິບໍ່ໄດ້ເນາະ. ໂດຍ. ແຕ່ວ່າເວລາມັນເຄິ່ງນະ ມັນກໍຊິຄ້າງມ້ຽນ. ໂດຍ. ຕ້ອງໄປຍີອີກຮອບໜຶ່ງ. ແບບນີ້ຕຳ ເຂົ້າໄຮ່ນີ້ກໍແບບນີ້ເນາະ. ໂດຍ. ຮະ? ວ່າແຫຼະ ເຮັດເປັນແບບນີ້ແລ້ວກໍຕຳຄືນ ຕຳໃສ່ຄົກ. ບໍ່ໄດ້ເອົາຕີນຍ່ອງບໍ່? ບໍ່ ຕຳເອົາກໍໄດ້. ໄດ້ເນາະ. ໂດຍ. ໃຊ້ຄົກຢູ່ແຖວນີ້ຄືບໍ່ເຫັນ? ນັ້ນເດ້ ບ່ອນນັ້ນ. ອ້າວ ແມ່ນບໍ່? ໂດຍ. ໂອ້ຍ ຕາລາຍແລ້ວຊະພີ່ນ້ອງເນາະ ບໍ່ເຫັນຄົກ. ເປັນຕູ້ມາແຕ່ໃສເຈົ້າ? ເອົາ ຢູ່ເຮືອນບໍ່ມື້ນີ້? ໂດຍ. ຮະ? ພັກຢູ່ເຮືອນ. ພັກ. ໂດຍ ທາງຝັ່ງນັ້ນເນາະ ຮຽບຮ້ອຍແລ້ວເນາະ ຝັ່ງນັ້ນເນາະ. ໂດຍ. ແປນຄັກປານຫຍັງພີ່ນ້ອງເນາະ. ຂອງເຈົ້າເດ້? ຍັງບໍ່ທັນຈູດ. ເອົາ ໃສວ່າຊິຈູດ? ວ່າຊິຈູດ 3 ໂມງມື້ວານນີ້ ແຕ່ວ່າຝົນຕົກແລ້ວ. ຝົນຕົກ. ໂດຍ. ຢູ່ພຸ້ນບໍ່ໄດ້ຕົກບໍ່? ຕົກຄືກັນ ຢູ່ບ້ານດົງຫັ້ນນະ. ໂດຍ. ຄືວ່າມັນ ຄືວ່າແຫຼະເນາະ ຢ້ານມັນບໍ່ໄໝ້ບັດເນາະ. ໂດຍ. ມື້ແລງບໍ່ຈູດອີກ? 1 ໂມງອີກມື້ນີ້. ບໍ່ວ່າ 1 ໂມງ ຊິຈູດ 1 ໂມງບໍ່? ໂດຍ. ແບບວ່າຖ້າຈູດຕອນແລງກໍຢ້ານຝົນຕົກຄືມື້ວານນີ້. ປ້າ ພີ່ນ້ອງເອີຍເນາະ ໃບໝາກກ້ວຍຍຸບເບິດເລີຍເນາະ. ໄໝ້ໝົດ ເປັນໝາກມັນກໍໄໝ້ ມັນເປັນສີດຳໝົດເລີຍ. ໄຟມັນລວບເນາະ. ໂດຍ. ມັນຢູ່ໃກ້ໝ່ອງທາງຄືວ່າແຫຼະພີ່ນ້ອງ. ເອົາ ເບື້ອງນີ້ ເບື້ອງນີ້ບໍ່ໄດ້ໄໝ້ໝົດສວນ ແຕ່ເບື້ອງນັ້ນໄໝ້ໝົດເລີຍ. ໂອ້ ຄະແນນເຈົ້າບໍ່ອັນນີ້ ມີໂອກາດແບບວ່າມັນຊິລາມມາຮອດພີ້ເດ້ນີ້ ໄຟເຕັ້ນເນາະ. ໂດຍ. ເພາະວ່າອັນນ່າ ເມື່ອວານນະ ລາວທຳຄວາມສະອາດເບິດເລີຍພີ່ນ້ອງ ລາວກວາດອອກເບິດເລີຍເນາະ. ໄຄຢູ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໄຟມັນແຮງຢູ່ແລ້ວ ມັນເປັນປ່າເດ້ ມັນຫຼາຍເດ້. ຂອງເຈົ້າແຮງຊິບໍ່ເວົ້າລຸກເນາະ. ໂດຍ. ຄຸມໄດ້ຢູ່ບໍ່ເດ້ເນາະ. ໄຄແນ່ແຕ່ບໍ່ມີບ້ານຄົນເນາະ. ໂດຍ. ຢູ່ແຖວອັນຂອງນ້ອງດອກແຄນະ ແບບວ່າຂ້າງເທິງມັນຊິເປັນແບບຕົ້ນໄມ້ເບິດເລີຍເດ້ພີ່ນ້ອງ ຢູ່ທາງເທິງນະ. ມັນຊິເປັນແບບວ່າເປັນພູເນາະ. ໂດຍ. ມັນຄືຊິບໍ່ລາມຂຶ້ນມາເທິງດອກ ເຂົາວ່າເນາະ. ແຕ່ວ່າເຈົ້າຢ້ານມັນຖືກອັນຕົ້ນອີ່ຫຍັງເຂົາເຈົ້າກໍ ໄມ້ສັກຂອງຄົນບ້ານກະດັບ. ມັນເປັນປ່າເລີຍບໍ່ຢູ່ໃນຫັ້ນນະ ໄມ້ສັກ? ມັນເປັນປ່າເລີຍ ເຂົາບໍ່ໄດ້ຖາງເລີຍ ແຕ່ເບິ່ງລຸ່ມ ບໍ່ ຄະແນນມັນລວບຂອງເຂົາເຈົ້າເຮັດແນວໃດບັດນີ້ເນາະ. ຈັກແລ້ວ ເປັນໂດດ. ໂອ້ຍ ແບບວ່າຄົນກໍບໍ່ແມ່ນຄົນໃນບ້ານເຮົາເອງເຫັນ ແບບວ່າຄົນນອກບ້ານກໍເຮົາບໍ່ຮູ້ເດ້. ຊິບໍ່ເປັນໂທດເປັນໜີ້ເຂົາເຈົ້າບໍ່? ຈັກ ກໍຍັງບໍ່ຮູ້ເດ້ ເຂົາບໍ່ມີເງິນໃຊ້ເຂົາ ເຂົາໃຫ້ເປັນໂທດກໍເປັນໂທດແຫຼະ. ຢ້ານເດ້ຂ້ອຍເນາະ. ໂດຍ. ເອົາອີ່ຫຼີເດ້ຕູ້ ຕົ້ນໃຫຍ່ປານໃດແຫຼະ? ໃຫຍ່ແລ້ວ ກວ່າແລ້ວ ກົກໝາກຫຸ່ງໂຕກໍສ່ຳນີ້. ສ່ຳຕົ້ນໝາກຫຸ່ງບໍ່? ໂດຍ. ຕົ້ນໝາກຫຸ່ງອັນໃຫຍ່ໆນີ້ນະ? ໂດຍ. ບໍ່ ໄມ້ສັກນີ້ເຂົາເຈົ້າປູກ ເຂົາເຈົ້າເອົາໄປເຮັດຫຍັງເນາະ? ເຂົາເຮັດເຮືອນ. ເຮັດເຮືອນເນາະ? ໂດຍ. ງາມໄດ໋ໄມ້ສັກນະ. ຢູ່ໝ່ອງໃດຂ້ອຍຄືບໍ່ເຫັນ? ເບື້ອງ ມື້ນັ້ນຂ້ອຍລົງໄປຄືວ່າ ອັນນີ້ສົມມຸດວ່າຫ້ວຍ ຟາກນັ້ນບໍ່? ບໍ່ ເບື້ອງນັ້ນອີກ. ອໍ ຟາກຝັ່ງນັ້ນອີກ. ໂດຍ. ທາງຫຼັງປ່ານີ້. ມີຄວາມສ່ຽງນະນີ້ເນາະ. ໂດຍ. ແຕ່ວ່າໄຄແນ່ມັນເປັນປ່າເດ້ເຫັນ ຖ້າວ່າມັນເປັນຄືແບບນີ້ນັ້ນຢ້ານກວ່າ ຢ້ານ. ແຕ່ມັນເປັນປ່າ. ແຕ່ມັນກະໄຄຢູ່ເນາະ ມັນຕົ້ນໃຫຍ່ແຫຼະເນາະ. ໂດຍ. ເວລາເຮົາຈູດມັນກະຊິບໍ່ໄໝ້ແຖວລຸ່ມຫັ້ນນະພີ່ນ້ອງເນາະ ແຕ່ໄຟມັນກະແຮງຢູ່ແລ້ວເນາະ. ມື້ວານນີ້ບໍ່ ຫຼືວ່າໃຫ້ນ້ອງ? ບັດເວລາຈະຈູດແລ້ວໄຟມັນກະແຮງຢູ່ແລ້ວເນາະ. ແຮງ. ອັນນີ້ມື້ວານນີ້ເປັນໃດ ມື້ວານນີ້ແຮງບໍ່? ແຮງ. ຄົນທີ່ແບບວ່າເຂົາມາຊ່ອຍເບິ່ງໄຟນັ້ນ ເຂົາປົບໝົດເລີຍ ມີແຕ່ນ້ອງ ແລ້ວກະແມ່ ແລ້ວກະເອື້ອຍຢູ່ບ້ານສະກີ ມີແຕ່ສາມຄົນຢູ່ບ່ອນນີ້. ຈັກຄົນເພິ່ນມາຊ່ອຍເບິ່ງ? ຫຼາຍຄົນຢູ່. ພີ່ນ້ອງແຫຼະເນາະ. ໂດຍ. ພໍ່ເຂົາລ້ຽງ ແລ້ວກະອ້າຍເຂີຍ ແລ້ວກະກະດຸດ ໝູ່ລາວເຫັນ ໝູ່ພໍ່ເຂົາລ້ຽງເດ້. ໄດ້ລະເຈັດຄົນບໍ? ອີກຢ່າງໜຶ່ງກໍໃກ້ອັນນີ້ພ້ອມເນາະ ໂດຍ ໃກ້ສາຍຟືນສາຍໄຟພ້ອມພີ່ນ້ອງເອີຍ. ແຄ່ນີ້ແຕ່ສາຍໄຟມັນເປັນສາຍໄຟອັນເປື່ອຍເນາະ ບໍ່ເປັນຢາງ. ໂດຍ. ສົມມຸດວ່າເປັນຢາງນີ້ກໍລວບນີ້ກໍປາດໂທ້ ມັນຍັງປຽດ. ກ້ວຍ ກ້ວຍມື້ນັ້ນເດ້. ກ້ວຍມື້ໃດ? ກ້ວຍມື້ແບ່ງໃຫ້ທີມງານ ອ້າຍເມືອກ່ອນແລ້ວບໍ? ມື້ທີ່ເບົາຕູນແລ້ວ. ໂອ້ ມັນຍັງແຂງຢູ່. ບໍ່ ກ້ວຍຍັງອ່ອນ ແຕ່ວ່າມັນ ຖ້າວ່າກ້ວຍມັນແກ່ມັນກໍສຸກແລ້ວອັນນີ້. ໂອ້ຍ ຍັງ ມັນອັນນັ້ນ ມັນຊິຮອດໜ້າຝົນແຫຼະ. ແຊບຄືກັນ. ທອດກິນເນາະ. ທອດເອົາອະ. ທອດ ແມ່ນ ໄດ້ຢູ່ບໍ່ ກ້ວຍນີ້ທອດບໍ່? ຈັກແຫຼະ ບໍ່ເຄີຍຈັກເທື່ອ. ເຄີຍທອດແຕ່ ນ້ອງບໍ່ເຄີຍເນາະ. ເຄີຍທອດແຕ່ກ້ວຍນ້ຳວ້າ ກ້ວຍໂຕທີ່ເຈົ້າປູກນະ ລຸ່ມນະ. ອັນນີ້ກ້ວຍສຸກຂຽວນີ້ເນາະ. ໂດຍ. ເວົ້າແລ້ວກໍຢາກຫາກ້ວຍໄປກິນກ່ອນ. ມີຄົນຂາຍບໍ່ແຖວນີ້? ໂອ້ ເດ້ເນາະ. ອ້າວ ຢູ່ສວນນ້ອງຢ້ານມີເດ້. ບໍ່ ເດ້ ແນມໄປເຫັນຢູ່ໝາກກ້ວຍ ມັນສຸກແລ້ວກະທອດກິນບໍ່ແຊບ. ບໍ່ ຊິເອົາໄປກິນລ້າໆນີ້ແຫຼະ. ເອົາໄປກິນກັບເຂົ້າ. ກ້ວຍສຸກ ໄປແຊບ. ຂ້ອຍກິນກັບເຂົ້າແລ້ວໄດ໋ ໝາກກ້ວຍສຸກ. ແມ່ຕູ້ ຊ່ວງນີ້ບໍ່ໄດ້ໄປຫາຊ່ອນປາບໍ່? ຊ່ອນປາ ຊ່ອນຫຍັງບໍ່ໄດ້ໄປບໍ່? ປາດວກ ບໍ່ມີໝູ່ໄປ. ນ້ຳບໍ່ໄດ້ໄຫຼແລ້ວວ່າ ຝາກນັ້ນອັນນີ້ເນາະ. ໄຫຼຄ່ອຍ. ນ້ຳຢູ່ພຸ້ນໃດ໋ ມັນໄຫຼຢູ່ລຸ່ມ ຢູ່ເທິງບໍ່ໄດ້ໄຫຼແລ້ວ. ໄຫຼຢູ່ໃສ ຢູ່ລຸ່ມ? ຢູ່ລຸ່ມມັນເປັນ ເຂົາເຈາະໄດ້ທາງລຸ່ມ ທາງລຸ່ມເສົານັ້ນ ເຂົາເຈາະໄວ້ ມັນຈະມີສອງບ່ອນໄຫຼ. ເອົາ ມັນໄຫຼລົງພື້ນ. ໂດຍ. ຢູ່ໃນເທິງນີ້ໄຫຼຄ່ອຍໆບໍ່? ບໍ່ໄດ້ໄຫຼເລີຍຢູ່ເທິງ ໄຫຼແຕ່ຢູ່ລຸ່ມ. ເຂົາເຈົ້າໃຊ້ນ້ຳຢູ່ໃສບັດນີ້? ໃຊ້ນ້ຳໂຕນັ້ນແຫຼະ ແຕ່ວ່າຕ້ອງແບບວ່າຖ້າວ່າຕັກນີ້ຕ້ອງນັ່ງຖ້າ ມັນໄຫຼຄ່ອຍເດ້. ມັນໄຫຼຈອກໆແລ້ວນີ້ນະ. ເຈົ້າໄປເອົານ້ຳຢູ່ໃສມາກິນ? ອັນໂຕນັ້ນແຫຼະ. ເອີ. ນັ່ງຖ້າ. ເວລາຕັກ ມັນຊິຊາເຕັມກະຕຸກນ້ຳເດ້. ຄູ່ມື້ນີ້ຄືແບບລໍບໍ່? ນັ້ນບໍ່? ແມ່ນ ເວລາຊິອາບນ້ຳອາບຫຍັງ. ບໍ່ ຄັນອາບນ້ຳ ອາບນ້ຳຫ້ວຍນີ້. ບໍ່ ຊຸມນ້ອງຫຼອງນ້ອງລຽງເຂົາເຈົ້າບໍ່ອາບນ້ຳຫ້ວຍບໍ່? ແຕ່ວ່າເຂົາເຈົ້າອາບນ້ຳຢູ່ຫັ້ນ. ເຂົາ ຫຼືວ່າເຂົາອາບ ແບບວ່າເຂົານອນຢູ່ພຸ້ນ ແລ້ວເຂົາອາບນ້ຳຢູ່ໂຮງງານເລີຍເຂົາ. ເອົາ ມີນ້ຳປະປາຢູ່ບໍ່ໂຮງງານ? ໂດຍ. ເຈົ້າສະບາຍແລ້ວເຈົ້າ. ໂດຍ ສະບາຍ. ຮະ? ຄັນວ່າມີທໍ່ກໍສະບາຍ ແຕ່ນີ້ບໍ່ມີທໍ່ ບໍ່ຢາກອາບນ້ຳບ່ອນນັ້ນ ປູກຜັກເດ້. ມີທໍ່ ເຈົ້າກໍຊື້ສາຍຢາງແຫຼະ. ຍັງບໍ່ໄດ້ໄປ ມັນດົງ. ສາຍຢາງມັນກໍບໍ່ແພງປານໃດດອກ ແມັດເທົ່າໃດ? ແມັດ 10 20 ພັນນີ້ແຫຼະ ປະມານນີ້. ໂດຍ ເຈົ້າຕໍ່ໄປພຸ້ນເນາະ. ໂດຍ ເຈົ້າຊິອາບຢູ່ຫຼັງບ້ານກໍໄດ້ ໄປອາບຢູ່ຫັ້ນ. ຮະ? ເປັນບວມບໍ່? ແລ້ວເປັນພະລົງບໍ່? ເຂົາເຈົ້າຈັດມາໃຫ້ບໍ່? ໂດຍ ມັນຊື້ບ່ອນນີ້. ລາວກິນແບບວ່າ ເຫັນຂາດຢາໂຕນີ້ເຈັບໝົດກະໂຕ ລາວຍ່າງບໍ່ໄດ້ເລີຍ. ບໍ່ ຄັນແນມຂາດຢາໂຕນີ້ເຈັບ. ໂດຍ ແລ້ວກໍຍ່າງບໍ່ໄດ້. ກິນຕະຫຼອດ ກິນຢານີ້ຕະຫຼອດ. ຢາຫຍັງນີ້? ໄດ້ບໍ່? ຄັນວ່າກິນ ຕູ້ເອົາມາດູ. ຢາຫຍັງ? ອອກ 190 ກໍບັນເທົາອາການປວດ ແລະ ອັກເສບໃນຂໍ້ ກ້າມເນື້ອ ແລະ ໂລກເກົາ. ອໍ ແກ້ໂລກເກົາເນາະ ຫຼືວ່າໂລກປະດົງ ຫຼືຢູ່ບ້ານເຮົາຮ້ອງ. ໂດຍ ອັນນັ້ນ ປະດົງໃນຂໍ້. ຍ່າງບໍ່ໄດ້ເລີຍ ຄັນວ່າ ຖ້າເຮັດວຽກໜັກນີ້ຍ່າງໄປກໍບໍ່ໄດ້. ໂດຍ. ແບບວ່າເຈັບແລ້ວກໍເອົາອັນກຳແບບນີ້ບໍ່ໄດ້ເນາະ. ເຈັບ. ມັນຕຶງ ມັນຕຶງບໍ່? ຈັກນ້ອງຊິເວົ້າແນວໃດ ນ້ອງບໍ່ຮູ້ຄືກັນ. ບໍ່ຮູ້ພາສາລາວ. ໂດຍ. ເປັນຫຍັງ? ເປັນໄອ ເປັນຫຍັງ? ມັນຕຶງເດ້. ຫຶ? ເປັນໄອ ເປັນໄອ. ເປັນໄອ. ບໍ່ແມ່ນ ມັນເປັນຕຸ່ມແລ້ວມັນກະເປັນອັກເສບເດ້. ເປັນຕຸ່ມແລ້ວກະມັນອັກເສບ. ໂດຍ ໃສ່ຕູ້ເບິ່ງ ເບິ່ງ. ແຕ່ມັນເຊົາແລ້ວ ກິນຢານີ້ນ້ອງຊື້ໃຫ້ມາວ່າ. ອໍ ມັນບວມແບບນີ້ເນາະ. ໂດຍ ມັນບວມ. ເຈັບບໍ່? ໂດຍ. ເປັນແຕ່ໝ່ອງດຽວນີ້ບໍ່? ໂດຍ. ໝ່ອງອື່ນບໍ່ໄດ້ເປັນບໍ່? ບາງເທື່ອກະບໍ່ໄດ້ເປັນຢູ່ມື ກະເປັນຢູ່ນີ້ ຢູ່ເຂົ່ານີ້. ຄັນວ່າເປັນຢູ່ນີ້ຍ່າງບໍ່ໄດ້ເລີຍ. ແມ່ນແຫຼະ. ຢາກກິນໜໍ່ໄມ້. ກິນ. ກິນໜໍ່ໄມ້ແຮ່ງອັນຕະລາຍ. ໜໍ່ໄມ້ນີ້ໂຕການເລີຍເນາະ ແລ້ວກະໄກ່ ສັດປີກ. ວ່າບໍ່ກິນໜໍ່ໄມ້ກໍບໍ່ມີອາຫານ. ຄົນທີ່ວ່າເປັນໂລກເກົານີ້ຫ້າມກິນສັດປີກເນາະ ຖ້າກິນແລ້ວລຸກບໍ່ໄດ້ເລີຍ. ຄົນເຖົ້ານີ້ນັ້ນນະ. ແມ່ນໆໆໆ. ເຖົ້າບໍ່ໄດ້ເຮັດວຽກໃຄນະ. ເຖົ້າເຮັດວຽກເນາະ ຕະຫຼອດ ເຮັດວຽກຕະຫຼອດເນາະ. ຖ້າແຕ່ລູກກໍບໍ່ໄຫວ. ຖ້າແຕ່ລູກກໍບໍ່ໄຫວແລ້ວເນາະ. ໂດຍ. ກໍຄືແບບເນາະ ເຮົາເຄີຍເຮັດເນາະ ເຮົາເຄີຍເຮັດວຽກເຮັດຫຍັງແລ້ວ ເຮົາກໍຢາກເຮັດຫັ້ນນະ ບໍ່ເຮັດແລ້ວຄືວ່າຢູ່ບໍ່ຄັກ ບໍ່ມ່ວນເນາະ. ຍັງໄຄແດ່ດອກ ຍັງມີລູກສາວຊ່ອຍຢູ່ເນາະ. ດອກແຄມີແຕ່ຫາ ນັ້ນແຫຼະເນາະ ຜູ້ບົງຜູ້ບ່າວແລ້ວມາຊ່ອຍວຽກ ນຳເຂົ້າປີນີ້ ຊັກເຂົ້າເນາະ ວ່າຊັກເຂົ້າປີນີ້ຫາລູກເຂີຍແລ້ວແມ່ຕູ້ ມາຊັກເຂົ້າຊ່ອຍຊຸມເຈົ້າສອງຄົນກໍເພື່ອຊິແລ້ວ. ບໍ່ແມ່ນງ່າຍ ແຮ່ງຜູ້ບ່າວປົບອີກ ພາເຂົາໄປເຮັດອີກ. ເອົ້າ ເຮົາຕ້ອງ ວ່າເຮົາຕ້ອງພິສູດໄດ້ວ່າເຂົາຊິທົນເຮົາໄດ້ບໍ່ຫັ້ນນະ ມັນຊິມາຊ່ອຍເຮົາໄດ້ສ່ຳໃດເນາະຕູ້. ຕາຍ ລູກເອີຍ ສອງຄົນແມ່ລູກເຮັດຫັ້ນ. ກ້ວຍກໍຢາກໄດ້ ມັນກໍຢາກໄດ້ຄືເຂົາ ເອົ້າ ບັດແຮງກໍບໍ່ພ້ອມ. ເຮົາກໍເຮັດເທົ່າທີ່ເຮົາເຮັດໄດ້ຫັ້ນແຫຼະ ເຮົາໄປຟືນກໍມັນກໍຄືທີ່ຮູ້ແຫຼະ ເຮົາເຖົ້າແລ້ວເດ້ເນາະ. ປີນີ້ຄືຊິໄດ້ເຂົ້າຫຼາຍຢູ່ ຄິດວ່າ ນ້ອງຫຼ້າ ເອີຍ ນ້ອງດອກແຄ. ຈັກ ຍັງບໍ່ຮູ້ເດ້. ຖາງໄຮ່ໃໝ່ເດ້ເນາະ. ໂດຍ. ກະວ່າຊິໄດ້ສ່ຳໃດ ເຈົ້າວ່າທາງຢູ່ໃນຫັ້ນເຂົ້າ? ຈັກແລ້ວ ຍັງແບບວ່າຍັງບໍ່ເປັນກົກເດີ ປີກະ ເຮົາຕ້ອງເບິ່ງກ່ອນເນາະ. ໂດຍ ປີກະງາມ ປີກະຂີ້ລ້າຍ. ແບບວ່າບ່ອນທີ່ຊຸມເຈົ້າທາງນີ້ ໄປປຽບທຽບກັບໂຕທີ່ຊຸມເຈົ້າທາງກ່ອນໆນັ້ນ ມັນ ໂຕນີ້ນ້ອຍບໍ່? 2 ປີນີ້ ແບບວ່າປີກາຍກັບປີນີ້ເຮັດທາງໃຫ້ນ້ອຍເດ້. ນ້ອຍ. ໂດຍ ແບບວ່າມັນບໍ່ກວ້າງປານໃດ. ແຕ່ເກົ່າຫຼາຍບໍ່? ເຫັນບໍ່ ສວນບ່ອນໄມ້ດູ່ນະ? ໄມ້ດູ່ ໄມ້ດູ່ຢູ່ເທິງທາງສວນຊາວກຸມມີ ອ້າຍເຄີຍໄປບໍ່? ເຄີຍ ເຄີຍ ເຄີຍ. ໄຮ່ນ້ອງແຫຼະ ເບື້ອງນັ້ນ ທາງເທິງນັ້ນ. ຂອງເຈົ້າບໍ່ ຫຼືວ່າຂອງເຂົາເຈົ້າ? ແບບວ່າດິນເຂົາ ແຕ່ຂອງ ເຈົ້າໄປຖາງ. ໂດຍ. ກວ້າງເນາະ. ປີນັ້ນແມ່ແຮ່ງແບບວ່າລາວຍ່າງບໍ່ໄດ້ ລາວເຈັບເຫັນ ຈຳເປັນຍ່າງແບບວ່າຜີເຫັດເຫັນ ແບບວ່າຜີເຫັດແລ້ວແບບວ່າຍ່າງບໍ່ໄດ້ ເຈັບຕີນ ນ້ອງກະເຮັດຜູ້ດຽວ. ໂດຍ. ເກັ່ງເນາະ ເສຍຫຍ້າຜູ້ດຽວ ເສຍຫຍ້າຜູ້ດຽວພ້ອມ. ໂດຍ. ບັດນີ້ຜົນຜະລິດອອກມາ ບັດເຂົ້າສຸກເຂົ້າຫຍັງໄດ້ຈັກກະສອບ? ປີນັ້ນຫຼາຍ ເຂົາໄດ້ 160 ເປົາ. ປາ 60 ກະສອບ. ໂດຍ. ເຈົ້າສັກເຂົ້າຜູ້ດຽວນີ້ໄດ໋? ບໍ່ສັກ ແບບວ່າເອົາແຮງເຂົາ ແບບວ່າເອົາແຮງພໍ່ເຂົາລ້ຽງ ແລ້ວອາມີນັ້ນແຫຼະ ແລ້ວເຂົາເຈົ້າໄປຊ່ອຍເຈົ້າ. ໂດຍ ຜູ້ໜຶ່ງຊ່ອຍຜູ້ໜຶ່ງ ຍາມເອົາແຮງກັນ. ຈັກໜ້ອຍເຂົາເຈົ້າສັກນີ້ ເຈົ້າກໍມາຊ່ອຍເພິ່ນນີ້ເນາະ. ໂດຍ ເອົາແຮງກັນ ເອົາແຮງເພິ່ນປະມານ 3-4 ມື້ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ. ໂດຍ. ຄິດວ່າຈັກມື້ນີ້ເພິ່ນຊິແລ້ວນີ້ນ້ອງ? ຂອງບ່າວມີນີ້ ຖ້າເຈົ້າອັນເບິ່ງໃນຕາເຈົ້າ. 3 ມື້. 3 ມື້ເນາະ. 3 ມື້ 4 ມື້ ປະມານນັ້ນແຫຼະ. ຂອງເຈົ້າຢູ່ຫັ້ນປະມານ 3-4 ມື້ຄືກັນ. ໂດຍ. ຈັກແລ້ວ ຍັງບໍ່ທັນຈູດ ຍັງບໍ່ຮູ້ເດ້. ໃຫ້ລາວກວ້າງໜ້ອຍໜຶ່ງ. ພວກງູພວກຫຍັງແຕກໜີໂພກເຂົາວ່າເນາະ ເວລາເຮົາຈູດໄຮ່ຈູດຫຍັງເນາະ. ບາງເທື່ອແບບວ່າ ກໍເຄີຍ ກໍເຄີຍມີບໍ່ ພວກອັນໜູພວກງູມັນ ເວລາເຮົາຈູດແລ້ວມັນແລ່ນອອກ? ມີ. ກໍຊິແລ່ນບໍ່ປົບບໍ່ທັນດອກເຂົາວ່າເນາະ. ຜູ້ທີ່ແບບວ່າໜູໂຕທີ່ປົບບໍ່ທັນ ກໍແບບວ່າໄຟມັນໄໝ້ ໄຟຄອບໄໝ້ໄປເລີຍ. ໂດຍ ເນາະ. ນັ້ນເດ້ ຂ້ອຍລົງໄປນີ້ ຂ້ອຍຍັງເຈີງູ ງູສິງ ນີ້ຂ້ອຍລົງໄປຫາເຈົ້າມື້ນັ້ນ. ໃຜອ້າຍເຈີງູສິງ? ງູອີ່ຫຍັງເກາະ? ງູເຫົ່າບໍ? ງູເຫົ່າບໍ ໂຕສີດຳນະ? ແມ່ນ. ຊຸດນັ້ນເຈີຄືກັນ. ເຈີໝ່ອງ ບ່ອນອາບນ້ຳ ຊຳກົກ ໝາກອີ່ຫຍັງເກາະ ດອກແຄນັ້ນແຫຼະ. ໂຕຢູ່ເທິງຫັ້ນບໍ? ບໍ່ແມ່ນໂຕຢູ່ລຸ່ມ ທາງຢູ່ເທິງ. ໂຕມັນ ໂຕໃຫຍ່. ໂດຍ. ໂຕສ່ຳແຂນນີ້? ສ່ຳແຂນ ໂຕບັກໃຫຍ່ ດຳໆ. ໂດຍ. ມັນຜຶງຄໍ. ບໍ່ໄດ້ຜຶງຄໍເຈົ້າຕິ? ບໍ່ ມັນຢູ່ເອງມັນ. ມັນລອຍໄປ. ໂດຍ. ໂຕດຳແຮງບໍ່? ໂຕດຳ. ອໍ ສ່ຳໃດເກາະ? ພຸ້ນ ສ່ຳກົກດອກແຄຫັ້ນແຫຼະ ແຕ່ວ່າ ສ່ຳກົກດອກແຄກໍສ່ຳແຂນເຈົ້ານີ້ແຫຼະ. ກວ່າແຂນນ້ອງ ກວ່າຮອດແຂນອີກ. ໂດຍ. ໂອ້ໂຖ ແຂນນ້ອງນ້ອຍ. ຍາວບໍ່? ຍາວ. ໃນໝ່ອງໃດຫັ້ນເນາະ? ບ່ອນນ້ອງອາບ ແມ່ມັກອາບນ້ຳນັ້ນແຫຼະ. ຄູ່ມື້ນີ້ເຫັນຢູ່ບໍ່ ຫຼືວ່າໄປແລ້ວ? ດຽວນີ້ບໍ່ຄ່ອຍເຫັນແລ້ວ. ວ່າລົງໄປກາງຄ່ຳກາງຄືນລະວັງເດີ. ວ່າລະວັງເດ້ ລົງໄປກາງຄ່ຳກາງຄືນນະ ງູອັນຕະລາຍເດ້. ແບບວ່າມັນຢູ່ແຖວຄົວເຢັນເນາະ ມັນມັກຢູ່. ແມ່ນໆໆ ໂຕໃຫຍ່ ເວລາເຮົາລົງໄປ ມັນສົກເຮົານີ້ ໂອ້ ອັນຕະລາຍພວກງູເຫົ່າ ພີ່ນ້ອງ. ຄັນວ່າເປັນງູທຳມະດານີ້ຄືຢູ່ ເພາະວ່າແຖວນີ້ມັນເປັນແບບ ລົງໄປນີ້ມັນຊິເປັນແບບຫ້ວຍເດ້ພີ່ນ້ອງເອີຍ ຫ້ວຍ ແລ້ວກໍມີສາຍນ້ຳລຳທານ. ງູຫຍັງມັນເປັນຄືແບບວ່າຄືຄັນໄດ ສີເຫຼືອງກັບສີດຳມັນປົນກັນເດ້. ໂອ້ ອັນນັ້ນຕາຍເດ້ ມັນຈອດ ມັນຕອດນະ. ງູຫຍັງເກາະນັ້ນ? ງູຫຍັງເນາະ ງູກັບແກ້ບໍ່ ຫຼືວ່າງູຫຍັງ? ອັນຕະລາຍຄືກັນ ມັນມີພິດເດ້. ແມ່ນ ມີພິດຕອດຕາຍເລີຍນັ້ນນະ. ໂດຍ. ເວລາມັນ ເຂົາເຈົ້າຮ້ອງງູຫຍັງນະ? ອັນຕະລາຍເດ້ງູໂຕນີ້ນະ. ໂດຍ. ເຄີຍເຈີບໍ່? ເຈີ ນ້ອງຈັບ ແບບວ່ານ້ອງໄປຖ່າຍ ເຫັນນ້ອງໄປຖ່າຍ ແບບວ່າກາງຄືນ. ໂຕຈັບຢູ່ໃສ? ມັນຢູ່ໃນກົກໄມ້ ນ້ອງວ່າຊິລົງ ແບບມັນເປັນຄອງ ເຫັນບໍ່ ວ່າກາງຄືນ ໄປຈັບມັນພໍດີເລີຍ. ນ້ອງວ່າຊິລົງ ແບບບໍ່ໄດ້ເຫັນ ໄດ້ເຫັນແບບວ່າປາຊາຍກໍບໍ່ໄດ້ຮຸ່ງ ຈັບແບບນີ້ ອີຫຍັງ ມັນເປັນແບບວ່ານຸ່ມໆ. ບັດເບິ່ງນັ້ນນ້ອງບໍ່ໄດ້ ແບບວ່າບໍ່ໄດ້ຄ່ອຍຍ່າງ ຍ່າງທາງຫຼັງ ແບບວ່າໂດດທາງຫຼັງ ແບບວ່າໂດດທາງຫຼັງ. ບໍ່ ໃຄແນ່ຈະຈັບແລ້ວບໍ່ໄດ້ຖືກສ່ວນຫົວມັນ. ໂດຍ ແມ່ນລະວະ? ໂດຍ. ແມ່ນແນມຖືກສ່ວນຫົວນີ້ເຈົ້າ ໂອ້ ບໍ່ລອດແທ້. ສ່ຳແຂນໄດ້ໃຫຍ່ແຮງ ໂອ້ຍ ນ້ອງຈົນ ອັນນັ້ນກໍສ່ຳແຂນຄືກັນ. ໂດຍ ສ່ຳແຂນໂຕນັ້ນ ກາງຄືນເດ້. ສີເຫຼືອງ. ໂດຍ ສີເຫຼືອງ ແລ້ວກໍຄາດຂາວ. ໂດຍ. ລິຍະເນາະ. ບໍ່ ຂາວ ມັນເປັນດຳ ສີດຳ ມັນເປັນແບບ ເຫຼືອງຄາດດຳ. ນີ້ແບບ ເປັນແບບນີ້ ເຫັນແບບນີ້ ສີເຫຼືອງ ແລ້ວກໍດຳ ສີເຫຼືອງດຳເດ້. ມັນເປັນຄືລາຍຫຍັງແບບນັ້ນ. ພໍ້ແຕ່ຕອນໃດ? ດົນແລ້ວ ໄດ້ລະ 2-3 ປີ. ຄືຢູ່ຊະ ຄິດວ່າຫາກະອັນນັ້ນ ເລື່ອງງູເລື່ອງຫຍັງນີ້ ຍາມຝົນເດີ. ໂດຍ ຍາມຝົນ ອັນ ແມ່ນ ກໍຍາມຝົນ ຍາມຝົນ ເວລາຝົນຕົກໃໝ່ໆ ຫຼືວ່າອີ່ຫຍັງກໍແລ້ວແຕ່ ມັນຊິອອກຫາກິນເດ້. ໂດຍ ຫາກິນຂຽດກິນຫຍັງພີ່ນ້ອງ ໂອ້ຍ ອັນຕະລາຍເນາະ. ໂອເຄ ດຽວໃຫ້ທາງນ້ອງດອກແຄເພິ່ນໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ໂດຍ. ໄດ້ຫຍັງກິນມື້ນີ້ເຂົ້າທ່ຽງ? ຈັກ ກິນໝີ່. ກິນໝີ່ບໍ່? ໂດຍ. ມື້ເຊົ້ານີ້ກິນຂຽດໄປການມື້ວານນີ້. ແມ່ນບໍ່? ໂດຍ. ໄດ້ຫຼາຍບໍ່? ຢູ່ຕູ້ບໍ່ໄປການ? ເນາະ. ວ່າບຸນຄົງບໍ່ໄດ້ເຂົ້າມາຫາບໍ່ຊ່ວງນີ້? ບໍ່ເຫັນ. ໂອເຄ ໂອເຄ ຊະດຽວເນາະພີ່ນ້ອງ ຄັນວ່າອັນນັ້ນ ຄັນວ່າວ່າງພີ່ນ້ອງເອີຍເນາະ ຊິເຂົ້າມາ ນ້ອງດອກແຄເພິ່ນວ່າເພິ່ນຊິຈູດອັນນີ້ ຈູດໄຮ່ເນາະພີ່ນ້ອງ ກະຊິໜ້າຊິແລ້ວປະມານ ສົມມຸດວ່າບ່າຍໂມງ 2-3 ໂມງເນາະ ປະມານນັ້ນແຫຼະ 2-3 ໂມງມັນຈັ່ງດັບເນາະ. ໂດຍ. ປະມານນັ້ນແຫຼະເນາະ. ດຽວຂ້ອຍກໍໄປຫາກິນເຂົ້າກ່ອນພີ່ນ້ອງເອີຍເນາະ ຫິວເຂົ້າແລ້ວເນາະ. ປະມານບ່າຍໂມງເນາະ ຈະຈູດເນາະ. 1 ໂມງ ຖ້າວ່າຖ້າໃຫ້ມັນລາມນັ້ນໄດ້ 2 ໂມງ 3 ໂມງ. 2 ໂມງ 3 ໂມງເນາະ. ໂອເຄ ໂອເຄ ໂດຍ ໄປຊະພີ່ນ້ອງເອີຍເນາະ ຄັນວ່າໄດ້ມາຖ່າຍກະຄືຊິເຫັນນຳກັນເດີພີ່ນ້ອງເດີເນາະ. ມາເບິ່ງວິທີການຂອງນ້ອງເພິ່ນເນາະ ຈູດໄຮ່ຈູດຫຍັງເນາະ. ໝູຍິງນີ້ພີ່ນ້ອງເອີຍເນາະ ຍອມຮັບວ່າລາວເກັ່ງແທ້ເລີຍພີ່ນ້ອງ ເກັ່ງແທ້ອີ່ຫຼີເນາະ. ໄປຊະ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງ ສະບາຍດີ ສະບາຍດີເດີ ສະບາຍດີຕູ້ເດີ. ໂດຍ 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 ໄປດອກແຄເນາະ. ມາເບິ່ງອັນນ້ອງເພິ່ນພີ່ນ້ອງເອີຍເນາະ ນີ້ຜັດເຂົ້າຜັດນ້ຳເນາະ. ໂອ້ຍ ພີ່ ອັນນີ້ກໍແມ່ນນະຕູ້ເນາະ ເຂົ້າລີບບໍ່ນີ້? ເຂົ້າລີບອັນນັ້ນ. ເອີ ນີ້ເຂົ້າລີບພີ່ນ້ອງເອີຍເນາະ ເອົາໄວ້ໄປໃສ່ອັນຜັກໃສ່ຫຍັງແລ້ວນີ້ເນາະ. ບໍ່ລອງບໍ່ກ້ວຍບໍ່? ຮະ ໂດຍ ເອົາ ຂອບໃຈຫຼາຍໆ. ກິນກ່ອນພີ່ນ້ອງເອີຍເນາະ. ບໍ່ ພໍແລ້ວ ສ່ຳນັ້ນແຫຼະຕູ້ ແມ່ຕູ້ລາວຢາກໃຫ້ເອົາໃຫ້ ລາວຢາກເອົາໃຫ້ເບິດ. ໂດຍ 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 ໂອເຄ ລ່ຳລາເລີຍເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ອໍ ເມື່ອວານນີ້ ໂອ້ ໄຮ່ບໍ່ມີພີ່ນ້ອງເອີຍເນາະ ໄໝ້ເບິດເລີຍ. ພວກໜູພວກຫຍັງນີ້ຄືຊິບໍ່ຢູ່ແລ້ວ ແຕກໜີໂຄະພີ່ນ້ອງເອີຍເນາະ. ເອົ້າ ພົບພໍ້ກັນໃໝ່ ສະບາຍດີພີ່ນ້ອງ.